ກະຄົນເຮົານະ ໜີບໍ່ພົ້ນຄວາມແກ່ຊະລາເນາະແມ່. ແຕ່ລະຄົນເກີດມາຕ້ອງແກ່ຊະລາ. ໃຜເປັນຄືກັນແດ່ພີ່ນ້ອງ? ຊື້ 40 ບາດ ບອກແມ່ວ່າ 20 ບາດນີ້ພີ່ນ້ອງ. ມື້ນີ້ກໍຊິໄປເຮັດວຽກລວມຢູ່ໃນໝູ່ບ້ານພີ່ນ້ອງ ຢູ່ໃນວັດເນາະ ເພາະວ່າມື້ນີ້ເປັນມື້ຕັ້ງ ເປັນມື້ຫ້າງຫາກ້າກຽມເຮັດບຸນກອງເຂົ້າພີ່ນ້ອງ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະນີ້ເກັບດອກໄມ້ພີ່ນ້ອງ ແມ່ຫວາເພິ່ນກະຕັດຕອງໃຫ້ເນາະ ເພາະວ່າມື້ນີ້ເພິ່ນຊິພາກັນຫຍິບຂັນໝາກເບັງພີ່ນ້ອງ. ເຮົາກໍເລີຍເອົາດອກໄມ້ ເອົາໃບຕອງໄປປະກອບສວນເນາະ ແລ້ວກະໄປເຮັດຂັນໝາກເບັງນຳເພິ່ນຫັ້ນແຫຼະພີ່ນ້ອງ ມື້ນີ້ເນາະ. ເພາະວ່າມື້ອື່ນເປັນມື້ບຸນກອງເຂົ້າຢູ່ບ້ານນ້ອງໂຕກຽວເດີພີ່ນ້ອງ. ສ່ວນເຂົ້າທີ່ອັນ FC ເພິ່ນຝາກມາໃຫ້ໄປທຳບຸນແລ ເຮົາເອົາລົງໄປແລ້ວເນາະ ພີ່ເຂີຍເປັນຄົນຍົກລົງໄປພີ່ນ້ອງ. ອັນນີ້ກໍຄືດອກໄມ້ທີ່ເຮົາປູກ ແລ້ວກະເກັບເອົາຫວ່າງທີ່ເຮົາອັນຫົດນ້ຳຄູ່ມື້ນີ້ແຫຼະພີ່ນ້ອງ. ພໍໄດ້ເດ້ນີ້ ກໍຖືວ່າໂອເຄຢູ່ເນາະພີ່ນ້ອງ ໄດ້ຫຼາຍເຕີບນີ້. ແລ້ວກໍໃບຕອງ ນີ້ເດ້ພີ່ນ້ອງ ຍ່າຈອດເພິ່ນກຳລັງຊິໃສ່ອັນປະດັບປະດາວັດເນາະ. ນີ້ ຊາວບ້ານເພິ່ນກໍພາກັນມາແລ້ວເນາະ ໂຕກຽວຊິເຂົ້າໄປໃນວັດເລີຍ. ຊາວບ້ານເພິ່ນກໍມາແລ້ວ ເອົາໃບຕອງມາເນາະ ເພິ່ນວ່າບໍ່ມີດອກໄມ້ ມີແຕ່ນ້ອງໂຕກຽວມີດອກໄມ້ມາໜ້ອຍໜຶ່ງ. ນີ້ ພາກັນເອົາໃບຕອງມາ. ເດ້ ດອກໄມ້ເຮົາ ຍາທາ. ເອີ ເດ້ ເດ້ ເດ້. ດອກຮັກກໍບໍ່ມີເນາະ. ດອກຮັກບໍ່ມີ ເຮືອນສາລາວມີດອກຮັກເຮືອນລາວ. ກອງບຸນພີ່ນ້ອງ ກອງບຸນ. ໄປເອົາໝໍ້ມາລົງນ້ອງສະຫວັດ. ໝາຍຄວາມ ຂອງທຸກຢ່າງທີ່ຢູ່ກອງບຸນ ເຮົາກໍຊິມັດດອກໄມ້ກັບທຽນຄູ່ໜຶ່ງເນາະ ຍາທາ. ນີ້ພີ່ນ້ອງ ມັດໃສ່ ທີ່ກໍມັດເນາະ ມັດ ແຫຼມຫັ້ນແຫຼະ ໄປໃຊ້ລະໄມ້ ມີບໍ່ພາ ໄປໃຊ້ ຄັນມີດເຮົາຢູ່ໃນຫັ້ນ ຄືຫຼາຍຢູ່. ປາດໂທ້ ພີ່ນ້ອງ ອ້ອຍຕົກຢູ່ແຄມທາງຫຼາຍຂະໜາດເລີຍ. ເສຍດາຍເດ້ ນ້ອງໂຕກຽວມາກັບອັງເປົາ ເອົາເມືອບໍ່ໄດ້ພີ່ນ້ອງ ວ່າເອົາເມືອໃຫ້ງົວກິນເນາະ ຕັດໆໆ ໃຫ້ງົວເພິ່ນຫຍ້ຳເພິ່ນຄ້ຽວ. ປາ ສະອອນ ອ້ອຍລຳບາກໃຫຍ່. ໃຜເປັນຄືກັນແດ່ພີ່ນ້ອງ? ຊື້ 40 ບາດ ບອກແມ່ວ່າ 20 ບາດນີ້ພີ່ນ້ອງ. ຊື້ໝາກຂາມເອົາໄວ້ໃສ່ພາເຂົ້າລົງວັດພີ່ນ້ອງ. ນີ້ໝາກຂາມຫວານເນາະ ຢູ່ຕົ້ນທີ່ເຮົາໄປເອົາ ພັດວ່າມັນບໍ່ຫວານແຮງ ມັນແບບອອກສົ້ມໆຫວານໆນະພີ່ນ້ອງ ກໍເລີຍວ່າອັນນີ້ມັນຫວານ ຊື້ໄວ້ອັນລົງວັດ. ຫວານກໍມັນແບບນີ້ນະ ບໍ່ ແມງບໍ່ ຄົນໜ່ວຍແມງຄືຂອງເຮົາຫັ້ນແຫຼະ. ແມງຫຼາຍ ອຸ່ນບໍ່ລູກຕົວນີ້? ຫຶ ເດ້ ເຮົາໃສ່ນ້ຳອຸ່ນ ນ້ຳເຢັນກໍໄດ້ດອກ ມັນບໍ່ໄດ້ໜັກ. ບໍ່ ມັນບໍ່ເປື່ອຍເດ້. ໄດ້ບໍ່? ແມ່ເອົາລົງເລີຍ ເອີ ເອົາລົງ ຢຽບລົງເລີຍ ເອີ ຖ້ວມຢູ່ບໍ່? ແມ່ຫວາເພິ່ນມີບັນຫາເທົ້າແຕກເນາະພີ່ນ້ອງ. ມື້ນີ້ໂຕກຽວຊາລອນກໍຊິມາຖູເທົ້າ ຕັດແຕ່ງເລັບໃຫ້ແມ່ເພິ່ນພີ່ນ້ອງເອີຍ. ແມ່ ເວລາທີ່ເທົ້າແຕກຫະ ຢູ່ຍາກເນາະ ເພາະວ່າຫຍັງ? ກາງຄືນນອນລະມັນເກາະຜ້າຫົ່ມນະແມ່ ແມ່ນບໍ່? ເກາະຜ້າຫົ່ມ ເກາະທີ່ນອນນະພີ່ນ້ອງ ເທົ້າແຕກເນາະ. ເອີ ແຊ່ລົງໄປແມ່ ດຽວເຮົາຊິຖູໃຫ້. ນີ້ພີ່ນ້ອງ ອັນຖູຊື້ມາ ນ້ອງໂຕກຽວກໍເຈັບເລັບ ເລັບມັນຈີກຫັ້ນນະແມ່ ນີ້ ຈີກທາງຂ້າງນີ້ ເຈັບ ເຈັບ. ຈະບອກໃຫ້ວ່າ ບໍ່ໄດ້ເຮັດສະປາເລັບໃຫ້ແມ່ງ່າຍໆເດີ ເພາະວ່າຫຍັງ? ເພິ່ນຕັດເລັບແຕ່ວັນຈັນເດີພີ່ນ້ອງ ແມ່ຫວານະ ວັນອື່ນເພິ່ນບໍ່ຕັດເດັດຂາດ ເພາະວ່າວັນຈັນຕັດເລັບແລ້ວດີ ເພິ່ນວ່າເນາະ. ວັນຈັນ ວັນສຸກ ວັນຈັນກັບວັນສຸກ ເພິ່ນວ່າ 2 ວັນເທົ່ານັ້ນທີ່ເພິ່ນຊິຕັດເລັບ ພີ່ນ້ອງເອີຍ. ນີ້ ໄດ້ແລ້ວບໍ່? ແມ່ໄປໃສລະ ອັນສີບົວເຮົານະ? ຕາເວັນຊິຕົກແລ້ວ ຊິຕັດບໍ່ໄດ້ແລ້ວໄດ໋. ເອົາມາ ມາຕັດກ່ອນຊະ ມາຕັດຊະກ່ອນ. ແມ່ເພິ່ນກົ້ມບໍ່ໄດ້ນີ້ແຫຼະ. ມາເອົາໃສ່ນີ້ ນິ້ວໜຶ່ງຂ້າງໜຶ່ງກ່ອນ. ເລັບແມ່ຫາແຂງໆ ພີ່ນ້ອງເອີຍ. ໂອ້ ປ້າ ແມ່ຕັດບໍ່ຢາກເຂົ້າ. ສະບາຍດີ ມື້ນີ້ໂຕກຽວກະມາຜັດເທົ້າໃຫ້ ແມ່ກະຄົນກະບໍ່ເປັນອະນາໄມປານໃດ ຕັ້ງແຕ່ໃດມາ. ຄັນຊິເວົ້າແລ້ວກະຄົນເຮົານະ ໜີບໍ່ພົ້ນຄວາມແກ່ຊະລາເນາະແມ່. ແມ່ນ ແຕ່ລະຄົນເກີດມາຕ້ອງແກ່ຊະລາ ຕ້ອງທຳໃຈໄວ້ວ່າຄົນເຮົາທຸກຄົນຕ້ອງແກ່ ແລ້ວກະຕ້ອງການຄົນດູແລ. ແມ່ນ ເຖົ້າແກ່ມາແລ້ວກະຕ້ອງການຄົນດູແລ ແບບລູກຫຼານດູແລເບິ່ງແຍງແຫຼະພີ່ນ້ອງ. ດູແລແລ້ວກະຢູ່ໄປກິນໄປ. ກໍມັນຊິແຂງແຫຼະ ເພາະວ່າແມ່ເພິ່ນນະຄົນເບົາຫວານ ແລະບໍ່ຢາກໃຫ້ເທົ້າປຽກບ່ອຍນະພີ່ນ້ອງ. ຕັດ ບໍ່ຄ່ອຍຊິຕັດ ຢ້ານມັນຊູນ. ບໍ່ຕັດຈຳປານໃດ ຕັດປາຍໆມັນ. ເທົ້ານົງນ້ອຍກັບເທົ້າແມ່ຫວາຄືກັນເລີຍ ກັບເທົ້າເບົາອາຍເດີພີ່ນ້ອງ. ອີ່ຫຼີແມ່ ນົງນ້ອຍກັບເບົາອາຍນີ້ ເທົ້ານີ້ຄືແມ່ ຄືກັນເລີຍ ເລັບເທົ້ານີ້. ຄືກັນກັບແມ່. ແມ່ນ ແຕ່ວ່ານ້ອງໂຕກຽວແຫຼະຄືພໍ່ ນິ້ວເທົ້ານີ້ ນີ້ເນາະແມ່ເນາະ. ນົງນ້ອຍມືກະປະແປະກັນເລີຍ ກັບລູກຊາຍກະປະແປະກັນເລີຍ. ເຮົາເດ້ຊະ? ເຮົາແປກໜ້ອຍໜຶ່ງ ມັນຄືພໍ່ ແປກເໝືອນພໍ່ເນາະ ໜ້ອຍໜຶ່ງ. ມືພໍ່ຍາວໆ. ທາຜິວກະເອົາໃຫ້ເພິ່ນທາໄດ໋ພີ່ນ້ອງ ແມ່ຫວາ ຍາມໜາວ. ໄດ້ເໝືອນພໍ່ ແມ່ນແຫຼະ ສ່ຳດຽວກັບລູກຊາຍ ສ່ຳດຽວກັບນົງນ້ອຍ. ໂອ້ ນົງນ້ອຍຂາວໄດ໋ ເພິ່ນອົບຜິວ. ເອີ ນົງນ້ອຍແຫຼະ ມັນກະຂາວກວ່າອ້າຍຢູ່ ນົງນ້ອຍກະບໍ່ອົບ ມັນກະຂາວ. ແມ່ FC ເພິ່ນເວົ້າວ່າ ສັງເກດດູແລ້ວວ່າ ລູກແມ່ຫວານະ ຜິວດີເກືອບທຸກຄົນ ຜິວຂາວແບບນຽນ. ສັງເກດຈາກເອື້ອຍນາງ ເພິ່ນວ່າ ຜິວຂາວ ເພິ່ນເນາະ ເພິ່ນເວົ້າ. ເອົາແມ່ ຂ້າງນີ້ ຂ້າງນີ້ຄືສັ້ນ ຂ້າງນີ້ຄືຍາວເລີຍ. ຕັດຕົວໜຶ່ງ ຕັດຂ້າງ ຕົວໜຶ່ງ. ແມ່ຫວາຕັດເລັບຂ້າງດຽວພີ່ນ້ອງ ຂ້າງນີ້ພັດມັກຍາວໆ ເລັບຂ້າງນີ້ພັດສັ້ນໆ. ເຈັບແອວ ຕັດໄດ້ຂ້າງດຽວນະແມ່ເນາະ ກົ້ມບໍ່ໄດ້. ແມ່ຕອນຍັງສາວກໍຂົນກ້ຽວ ຂົນ ຄືເຮົານີ້ບໍ່? ກ້ຽວ ເຫັນ ຂົນຫຼາຍກວ່ານີ້ອີກ ຫຼາຍກວ່ານີ້. ປ້າ ບັດເຖົ້າມາບໍ່ມີຈັກເສັ້ນ. ອາບນ້ຳຮ້ອນນ້ຳຫຍັງກະຫຼົ່ນ. ມາ ມາ ຊິຂັດໃຫ້ນີ້ ເອົາຂ້າງນີ້ ເອົາຂ້າງນີ້ ເອົາ ຂັດວ່າມັນແຕກນີ້ ນີ້ ຂ້າງຫຼັງ. ເຈັບບໍ່ແມ່? ເຈັບບໍ່? ຄ່ອຍຜັດແລ້ວ ບໍ່ແຮງປານໃດແມ່ ແມ່ບໍ່ຢາກໃຫ້ສູນ ຢ້ານມັນເປັນອັນເປັນນີ້ເປັນບາດເປັນຫຍັງ ຄ່ອຍ. ເຈັບບໍ່? ມື້ນີ້ກະເຮັດປີ້ງອັນນັ້ນ ປີ້ງໄສ້ກອກອີສານ ໄສ້ກອກເຄື່ອງຫັ້ນນະພີ່ນ້ອງ ແລ້ວກະລວກຜັກໂຂມສູ່ແມ່ເພິ່ນກິນ. ແມ່ ດຳໆອອກເດ້ແມ່ ເປື່ອຍອອກຢູ່ເດ້. ມັນກະດຳແຫຼະ ຕັ້ງແຕ່ມັນແຕກກະແມ່ກະອາບນ້ຳຖູທຳມະດາ ຄັນແມ່ບໍ່ຖູອອກມື້ນີ້ແຮງດຳ. ແມ່ອາບນ້ຳແມ່ລະນັ່ງ ຖູບໍ່? ລູບອອກ ມັນເປື່ອຍອອກ ມັນຮ້ອນ. ນັ່ງກະຕັ້ງເອົາ ເວລາອາບນ້ຳນະແມ່ ນັ່ງເກົ້າອີ້ຫະ ເບິ່ງໆ ບໍ່ຕ້ອງອີງອັນນັ້ນ ຊື່ໆຢູ່ ປະຊື່ໆ ແບບວ່າເຮົານັ່ງກະຕັ້ງແຫຼະ ເຮົາອາບນ້ຳໄດ້ດົນຂຶ້ນ ແບບເຮົາຮຸກຂີ້ໄຄຫັ້ນນະ. ແມ່ກະນັ່ງຕັ້ງຫັ້ນແຫຼະ ເຮັດໂຕ ເຮັດເທົ້າ. ໂຕກຽວສະປາຊາລອນເດີ ຈຸ້ມໆ ມາ. ມື້ແລງຊິຊື້ອັນເດັດຕໍ່ຫັ້ນນະ ຄືເທົ້າເຮົານະແມ່ ມັນຊິມີເຊື້ອໂລກເດ້ ເພາະວ່າຫຍັງ ເຮົາຢຽບໄປທົ່ວ ເທົ້າເຮົານະ. ແມ່ນ. ເຮົາຕ້ອງໃຊ້ເດັດຕໍ່ ເວລາເຮົາລ້າງ ລ້າງລະລ້າງບໍ່ສະອາດ ໃຊ້ນ້ຳຢາຂ້າເຊື້ອຄືເດັດຕໍ່ນະ ມັນເປັນຄຣີມລ້າງມືລ້າງຕີນແບບນີ້ຫັ້ນນະ ລ້າງເທົ້າ. ມັນຈະເກີດກະມີແຕ່ລ້າງ ເຫັນບໍ່ ທຳມະດານັ້ນແຫຼະ ເຮົາຄັນເທົ້າຫະ ເຮົາຄັນຫະ ເຮົາກໍເອົາແອລກໍຮໍສີດໃສ່ ເຮົາວ່າ ໂອ້ ແມ່ນພະຍາດບໍ່? ແມ່ກໍຕິດໃສ່ ແມ່ກໍຄັນຄືກັນ ເຊົາໄດ້ ແມ່ວ່າ ແມ່ກໍຄັນຄືກັນວ່າ ພີ່ນ້ອງ ພາດຽວຫົວ ເຮົາບໍ່ແມ່ນພະຍາດເຂົ້າບໍ່ວະ ເຮົາກໍດົນໆຄັດເທື່ອໜຶ່ງ. ເຈັບບໍ່ນີ້? ເຈັບ ໂຕມັນ ໂອ້ ບາງທີເຮົາອັນນັ້ນໃຫ້ໄດ້ນີ້ ໃສ່ຢາໃຫ້ມື້ແລງ. ເອົາແມ່ລ້າງ ມື້ແລງຈະເບິ່ງໃຫ້ອີກ ໃສ່ຢາ ມາ ຂຶ້ນເລີຍ ເອົາຂຶ້ນເລີຍ ມາເອົາຂ້າງນີ້ບັດນີ້. ອັນໃດ? ເຈັບບໍ່? ເບິ່ງ ເຮົາຊິຈັບ ແມ່ຫວາທຳສະປາວັນນີ້ ຖູແຮງກໍບໍ່ໄດ້ເດ້ພີ່ນ້ອງ ຢ້ານເປັນບາດ ຢ້ານແມ່ເພິ່ນເຈັບ ຄ່ອຍໆຖູ ໄຄດອກ ອັນນີ້ມັນກໍເບິດຄົມແລ້ວພີ່ນ້ອງ ຊື້ມາດົນແລ້ວ ໝົດຄົມແລ້ວ. ເຈັບບໍ່ແມ່ຂ້າງນີ້? ໂອ້ ແມ່ເຮົາເວົ້າວ່າຊິຂັດແຖວນີ້ໃຫ້ ຂັດແຖວນີ້ກ່ອນ. ໃສ່ແມ່ອັນນັ້ນຫາ ຈະເອົາໄປໃສ? ອັນສີຊົມພູ ເອົາອັນນັ້ນລະເຊັດຫາ ປຽກ ມັນບໍ່ໄດ້ປຽກແຮງ ມັນເຊັດ ເບິ່ງ ເຮົາຊິລອງອັນ ມັນແຕກຫວ່າງປາຍນິ້ວເຈົ້ານີ້ນະ. ຢາກຕັດໜັງໃຫ້ເພິ່ນ ເພິ່ນກໍບໍ່ໃຫ້ຕັດເດ້ພີ່ນ້ອງ ເພິ່ນຢ້ານມັນເປັນບາດ ເພິ່ນຢ້ານມັນເປັນແຜນະ ແມ່ວ່າ ຕັດໜັງອັນແຖວເລັບຫັ້ນນະ. ແມ່ເຈົ້າຄືຕັດຈ້ຳແທ້ຊະ? ໂອ້ຍ ເຈົ້າປັດນີ້ ເອົາ ບາຍເບິ່ງຄືຈ້ຳ ຕົວເອງຕັດຈ້ຳແຮງ ເຮົາຕັດບໍ່ໄດ້ຈ້ຳເດ້ ກິນຄັກເລີຍ ຕັດໄປໃຫ້ມັນຍາວໂຄ້ງ ຕັດ ຄືວ່າບໍ່ໄດ້ໜາວປານໃດລະເນາະແມ່ ໄຄແນ່ເນາະ. ແມ່ຈະເບິ່ງນີ້ ມັນດຳ ເຈັບບໍ່? ມີຂີ້ໄຄບໍ່ແມ່? ຂີ້ໄຄ ເອົາຫຍັງເດ້ມາຖູອອກ ຂັດອອກເນາະ ບໍ່ແມ່? ໃຊ່ແຫຼະ ແມ່ນບໍ່? ຈະເບິ່ງນີ້ ໂອ້ ເອົາຫຍັງວ່າຖູ ອັນໄມ້ນະ ເຈົ້າຍັງບໍ່ໄມ້ນະ? ມັນຫຼອດຢູ່ ຊິໄປເອົາຢູ່ໃສບາດນີ້ເນາະ? ແຖວໃດມີແມ່? ໄມ້ໝາກຫວດ ເຫັນໄປປ່າຕັດມາ ໄມ້ໝາກຫວດ ມີບໍ່ແຖວນີ້ພີ່ນ້ອງ ຕົ້ນໝາກຫວດເນາະ? ໄມ້ໝາກຫວດກໍ ແບບວ່າເອົາມາຖູຂີ້ໄຄຫັ້ນນະເນາະ. ອັນນີ້ຖູໄດ້ບໍ່ຊະແມ່? ຖູເບິ່ງດູຫາ ຢ້ານແຕ່ເຈົ້າເຈັບເຮົາ ບໍ່ເອົາ ມັນເຈັບ ຫັ້ນ ຄັນຖູໃຫ້ເພິ່ນລະຢ້ານເພິ່ນເຈັບນະພີ່ນ້ອງ ຄັນໃຫ້ເພິ່ນຖູເອງໄຄແນ່. ບາດເຮົາເຫັນໄມ້ໝາກຫວດກ່ອນແມ່ເອີຍ ຈັ່ງຕັດມາໃຫ້ ແບບນີ້ ເຫັນໄມ້ໝາກຫວດກ່ອນເດ້ ເຊັດອອກມັນກໍອອກ ຕັດມາໃຫ້ແມ່ເອົາ ເພາະວ່າ ນ້ຳແມ່ຫົກ ກໍມັນກໍເປື່ອຍອອກຢູ່. ຢາກຖູປາຍເລັບໃຫ້ແມ່ຢູ່ ຢ້ານມັນອັນນັ້ນ ຢ້ານມັນເປັນແຜນະພີ່ນ້ອງ. ເບິ່ງ ຖູເບິ່ງຈັກໜ້ອຍໜຶ່ງ. ອ້າຍ ໝານ້ອຍ ຄືບໍ່ເອົາມີດຕັດເລັບ ໃຊ່ ເຈັບບໍ່ອັນນີ້ຖູ? ແມ່ເພິ່ນເອົາອັນນີ້ຖູ ອັນນີ້ນະ ນີ້. ບໍ່ໄດ້ແມ່ເອີຍ ບໍ່ໄດ້ຄົມນະ. ມັນແຂງ ເພາະວ່າແມ່ວ່າເພິ່ນສ່ວນຫຼາຍບໍ່ໃຫ້ເທົ້າມັນປຽກນ້ຳຫັ້ນນະ. ແມ່ ເຫື່ອກໍອອກຢູ່ບໍ່ເທົ້າເຈົ້າ? ເຫື່ອອອກຢູ່ບໍ່? ບໍ່ອອກ. ແຕ່ວ່າຍັງໜຸ່ມມັນອອກຢູ່. ມັນອອກຢູ່ ປຽກເກີບມັນເຕັມ. ຕອນນີ້ແຫຼະແຕກແລ້ວ ດຽວນີ້ເຫື່ອບໍ່ອອກ. ເຮົາພັດເຫື່ອອອກໄດ້ເທົ້າເຮົານະ. ໂອ້ ເບິດເຫື່ອເບິດແຮງແຫຼະແມ່ ລ້ຽງລູກມາຕັ້ງເຈັດຄົນເລີຍ. ດິນດົງເດີມີໝາກຫວດເນາະແມ່ ດິນໂຄກບໍ່ມີ ເຮົາສັງເກດເບິ່ງ ແຖວພຸ້ນບໍ່? ບໍ່ສູ່ເຫັນ ເຮົາໄປເລາະປ່າ. ນີ້ກໍຕົ້ນນ້ອຍໄປ ບໍ່ເຫັນ ບາຍບໍ່ມັນຊາ. ດຽວທາອັນນີ້ໃຫ້ກ່ອນ. ບໍ່ ເຮົາເອົາໃຫ້ເຈົ້າອັນນີ້ໃສ່ອັນນັ້ນ ວາສະລິນຫັ້ນແຫຼະແມ່ ທາມື. ແມ່ ເວລາຕີນເຈົ້າຊຸ່ມມີແຮງບໍ່? ມັນບໍ່ແຫ້ງ ມັນບໍ່ຫ້າວ ມີແຮງເນາະ. ເບິ່ງທາໃສ່ ມັນຊິ ມື່ນບໍ່? ຈະເປັນເບົາຫວານແລ້ວມັນກໍເປັນມື່ນ ຕີນມື່ນ ກິນຢາຫຍັງກໍຍັງມື່ນຢູ່. ທາແຂ້ງໃຫ້ພ້ອມ. ຄືອັນນີ້ດີ ເອົາມາກິນເບິ່ງກໍຍັງມື່ນຢູ່. ມັນຍ່າງຫຼາຍບໍ່? ເລືອດລົງແຂ້ງຫຼາຍບໍ່? ຄົນເບົາຫວານມັນເປັນມື່ນ. ມີແຮງບໍ່ແມ່? ເທົ້າມັນຊຸ່ມມີແຮງ ຄືວ່າມັນ ເຮົາກໍເຄີຍເວລາເທົ້າແຕກແຫຼະ ຕີນແບບເທົ້າມັນແຫ້ງນະແມ່ນະ ມັນຢູ່ຍາກເດ້. ແມ່ວ່າທາແຕ່ຍາມໜາວພີ່ນ້ອງເອີຍ ທາຜິວ. ຄັນບໍ່ທາບໍ່ແຕກ. ເຈົ້າບໍ່ເອົາໄວ້ກະເຕາະເຈົ້າໂລດ ອັນທາຜິວ ອາບນ້ຳແລ້ວທາໂລດ ມັນຊິບໍ່ແຫ້ງ. ຄັນເຮົາມາທາຕອນເຮົາຊິນອນນະແຫ້ງຄືເກົ່າ ອີ່ຫຼີ. ແຜ່ນໃໝ່. ຍຸງອອກແລ້ວ ຍຸງ. ມື້ເຊົ້ານີ້ລົງວັດກະແມ່ ບໍ່ມີດອກໄມ້ ມີແຕ່ເຮົາເອົາລົງຜູ້ດຽວເດ້ຫະ ບໍ່ມີ. ອັນນັ້ນແຫຼະແມ່ນຢູ່ເບິ່ງດອກຫາອື່ນ ເຂົາເຈົ້າເພາະວ່າມີຢູ່ ເຮົາບໍ່ໄດ້ເອົາມາ ເພາະວ່າພີ່ນ້ອງລົງວັດເຊົ້ານີ້ ຄົນກໍບໍ່ຫຼາຍ. ຍາມລະດູນັ້ນລະຫວາດຫຼາຍກວ່ານີ້. ດອກຮັກມີຢູ່ເນາະ ປູບໍ່ເອົາໄປ. ສະອອນອ້ອຍເດ້ພີ່ນ້ອງເອີຍ ອ້ອຍຕົກແຄມທາງກະເອົາມາໄດ້ແລ້ວ ເອົາມາບໍ່ໄດ້ແມ່ເອີຍ ອ້ອຍຕົກແຄມທາງນະ ເຕັມພີ່ນ້ອງ ໄປຜູ້ດຽວເອົາມາບໍ່ໄດ້ ໄປກັບອັງເປົາ. ນ້ອງໂຕກຽວກະຊິໄປລວກຜັກໂຂມ ແລ້ວກະໄປປີ້ງໄສ້ກອກເຄື່ອງສູ່ແມ່ເພິ່ນກິນພີ່ນ້ອງ ມື້ນີ້ກະເນາະ ອາຫານແລງເຮົາ. ອັງເປົາກະໄປໃສກະຢາກໄປນຳ ຄັນບໍ່ຂັງໄວ້ນີ້ ໂອ້ຍ ແລ່ນພຸ້ນ ໄປລັດເຮົາຢູ່ພຸ້ນ ໄປລັດ ພີ່ນ້ອງມີສອງທາງ ເພິ່ນໄປລັດເບິດສອງທາງ. ພີ່ນ້ອງ ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາ. ພົບພໍ້ກັນໃໝ່ຄລິບໜ້າເດີພໍ່ແມ່ພີ່ນ້ອງ ສະບາຍດີ ບາຍບາຍ.